ກາບທັກທາຍສະບາຍດີ ແລະ ສະຫວັດດີເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ ທັງຝັ່ງລາວຝັ່ງໄທ ໃສກໍແລ້ວແຕ່ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວສອນໄຊ Channel ອີກແລ້ວພີ່ນ້ອງເອີຍ. ກ່ອນອື່ນເບິດກໍຝາກກົດໄລກົດແຊ ກົດຕິດຕາມໃຫ້ແດ່ເດີພີ່ນ້ອງເອີຍ. ຂອບບຸນຂອບຄຸນເນາະ ທີ່ເຂົ້າມາກົດໄລກົດແຊ ກົດຕິດຕາມໃຫ້ບ່າວສອນໄຊ. ເປີດພາບບັນຍາກາດມາກະຢູ່ທົ່ງໄຮ່ທົ່ງນາພີ່ນ້ອງ ນີ້ຮອດລະດູການທີ່ວ່າເກັບກ່ຽວແລ້ວເນາະ. ບ່າວສອນໄຊກະມາຖ່າຍບັນຍາກາດຍາມເຊົ້າໆ ພີ່ນ້ອງ ປະມານ 5 ໂມງ 6 ໂມງແລ້ວເນາະ. ອັນນີ້ກະຊິເປັນບ່ອນໄວ້ເຂົ້າພີ່ນ້ອງ ບ່ອນໄວ້ເຂົ້າເນາະ. ນີ້ສະເພາະທີ່ວ່າກ່ຽວແລ້ວເນາະພີ່ນ້ອງ ກ່ຽວແລ້ວບໍ່ທັນປັ່ນ ປັ່ນກ່ອນກະ 19 ສອບພີ່ນ້ອງ. ນີ້ກໍບໍ່ທັນແລ້ວເນາະ ທາງພາຍນີ້ພີ່ນ້ອງ ດຽວຖ່າຍໃຫ້ເບິ່ງ ບັນຍາກາດຍາມເຊົ້າພີ່ນ້ອງ. ນ້ຳໝອກຍັງບໍ່ທັນແຫ້ງເນາະ ຍັງຊຸ່ມຢູ່ ກ່ຽວບໍ່ທັນແລ້ວພີ່ນ້ອງເອີຍ ແມ່ນເບິດແລ້ວນີ້ເນາະ. ອັນນີ້ກ່ຽວມື້ວານ ວານມື້ຊືນເນາະພີ່ນ້ອງ. ຕອນນີ້ບ່າວສອນໄຊກະກຳລັງຊິຍ່າງມາກ່ຽວເຂົ້າ ກໍເລີຍມາຖ່າຍເບິ່ງ ຂ້າງນັ້ນກໍບໍ່ທັນແລ້ວ ກ່ຽວໄວ້ພີ່ນ້ອງ. ສຸກເຕັມນາລະພີ່ນ້ອງ ກ່ຽວບໍ່ທັນແລ້ວນີ້ເນາະ. ງາມຢູ່ບໍ່ພີ່ນ້ອງເຂົ້າ? ຜູ້ໃດວ່າງາມກະຄອມເມັນເຂົ້າມາແດ່ເດີ ໄດ້ເບິ່ງໄດ້ຊົມຄລິບແລ້ວກະພີ່ນ້ອງ ເປັນຈັ່ງໃດກະດີ. ນີ້ ຊຸມນີ້ບໍ່ທັນກ່ຽວພີ່ນ້ອງ ແລ້ວນີ້ເນາະ ສຸດລົງຮອດພຸ້ນແລ້ວນີ້ ທັນກ່ຽວ. ອັນນີ້ກະກ່ຽວແດ່ ບໍ່ທັນກ່ຽວແດ່ ເພາະຢູ່ຂ້າງນັ້ນກະຍັງ. ຍາມເຊົ້າໆ ເດ້ນີ້ພີ່ນ້ອງ ຍັງ 5 ໂມງ ເຂົ້າ 6 ໂມງແລ້ວເນາະ. ຕອນນີ້ກຳລັງຊິຍ່າງລົງກ່ຽວຢູ່ປາຍນາພີ່ນ້ອງ. ມື້ນີ້ກໍເອົາບັນຍາກາດຢູ່ທົ່ງໄຮ່ທົ່ງນາມາຝາກພີ່ຕອນນ້ອງຍາມເຊົ້າໆ ພີ່ນ້ອງ ໃຫ້ໄດ້ເບິ່ງໄດ້ຊົມເນາະ. ນີ້ກໍຍັງແຖວນີ້ກໍເນາະພີ່ນ້ອງ ບໍ່ທັນກ່ຽວພີ່ນ້ອງເອີຍ. ກ່ຽວຊິບໍ່ທັນ ເພາະວ່າຊ່ວງໜຶ່ງກະຝົນຕົກພີ່ນ້ອງເອີຍ ຝົນຕົກກໍເລີຍໂຈະຊ່ວງໜຶ່ງ. ບາດນີ້ກ່ຽວຊິບໍ່ທັນລະພີ່ນ້ອງ ລົ້ມນຳກໍມີ. ອັນນີ້ກໍຊິເປັນໜອງພີ່ນ້ອງ ໜອງນ້ອຍໆ ເນາະ ເປັນໜອງນ້ອຍໆ ເຂົ້າລົ້ມນຳກໍມີ. ແຊ່ຕອກໄວ້ມັດເຂົ້າພີ່ນ້ອງ ແຊ່ຕອກ. ນ້ຳໃສຂະໜາດໃດພີ່ນ້ອງ ຢູ່ໜອງເນາະ. ຖ່າຍເບິ່ງບັນຍາກາດພີ່ນ້ອງເອີຍ. ອັນນີ້ກໍບໍ່ທັນກ່ຽວ. ລະດູການເກັບກ່ຽວແລ້ວພີ່ນ້ອງ ລົ້ມນຳລະເຂົ້າເລີຍ ກ່ຽວບໍ່ທັນພີ່ນ້ອງ ແຕ່ວ່າບໍ່ທັນລົ້ມແຮງປານໃດເນາະ ລົ້ມບໍ່ທັນແຈບ. ອັນນີ້ຊິເປັນເຂົ້າພັນພີ່ນ້ອງ ເຂົ້າພັນຂາວ. ກ່ຽວນີ້ບໍ່ທັນແລ້ວນີ້ຫຼາຍກວ່າເດ້ພີ່ນ້ອງ ຫຼາຍກວ່າໄຮ່ທີ່ວ່າກ່ຽວແລ້ວ. ແຖວນີ້ຊິກ່ຽວແລ້ວ. ຍັງຢູ່ປາຍນາອີກເນາະ ຢູ່ປາຍນາບໍ່ທັນກ່ຽວ ພີ່ນ້ອງເອີຍ. ໃຄແນ່ແຕ່ລົດໄຖເຂົ້າມາໄດ້ ລົດໄຖເຂົ້າມາໄດ້ ໃສ່ລົດໄຖເນາະ ມັດແລ້ວກໍຂົນໃສ່ລົດໄຖ. ນີ້ພີ່ນ້ອງ ລົດໄຖຄັນນີ້ແຫຼະ ທີ່ວ່າຕອນນັ້ນຊ່ວງໄຖດຳນະ ມັນຂຶ້ນກົກເຊືອກພີ່ນ້ອງ ຈົນໄດ້ເອົາຈັກສະຕິນຕັດ ຈັກນີ້ຍັງນິ້ມເດ້ພີ່ນ້ອງ ລົດໄຖລຸ້ນເກົ່າດີເນາະ ຍັງນິ້ມຈັກ. ຈັກຍັງນິ້ມເຊີຍເດ້ນີ້ ດັງບໍ່ແຮງນະ ດັງຄ່ອຍໆ ຈັກລົດ. ນ້ຳໝອກຈັກເທື່ອ ກ້ອງຢາກມົວເນາະ. ຖ່າຍເບິ່ງພີ່ນ້ອງ ແຕ່ປາຍນາກໍຍັງກ່ຽວຫຼາຍໄຮ່ເຕີບ. ນີ້ຊິກ່ຽວແລ້ວແລ້ວ ແຕ່ຍັງຢູ່ຫັ້ນອີກແຈ. ບັນຍາກາດຍາມເຊົ້າພີ່ນ້ອງ ນີ້ຍັງຫຼາຍພີ່ນ້ອງ ຫຼາຍກວ່າທີ່ກ່ຽວແລ້ວແລ້ວ ໄຮ່ບໍ່ທັນແລ້ວ. ມືດແດ່ພີ່ນ້ອງ ນ້ຳໝອກລົງມາຖືກກ້ອງ ນ້ຳໝອກຍັງລົງ. ນີ້ພີ່ນ້ອງ ນີ້ກ່ຽວມື້ວານນີ້ເນາະ ແຖວນີ້ ວານນີ້ໄດ້ສອງໄຮ່ພີ່ນ້ອງ ກ່ຽວ ກ່ຽວກະປະມານສອງສາມຄົນ ມື້ຢູ່ໂຮມກັນກະສີ່ຄົນເນາະ ບາງມື້ກະໄປວຽກເນາະ ກ່ຽວແລ້ວ ຖ່າຍເບິ່ງ. ຊິລົ້ມນຳໄດ້ເຂົ້າ. ຊ່ວງໜຶ່ງຝົນຕົກຂະໜາດຄະເນພີ່ນ້ອງເອີຍ ຕົກເລື້ອຍໆ ຊ່ວງ ກໍເລີຍເຮັດໃຫ້ກ່ຽວເຂົ້າບໍ່ທັນແລ້ວ ກ່ຽວກໍຢ້ານປຽກຊ່ວງຝົນຕົກ. ແຖວນີ້ບໍ່ທັນກ່ຽວພີ່ນ້ອງ ຍັງຫຼາຍ. ແຖວນີ້ກໍຍັງສຸດເນາະ ກ່ຽວ ລົ້ມນຳແດ່ແຫຼະພີ່ນ້ອງ. ຖ່າຍເບິ່ງ ມາດູການເກັບກ່ຽວ. ຜ່ອນເຂົ້າໄຮ່ທີ່ກ່ຽວເມື່ອວານ. ນີ້ກ່ຽວບໍ່ທັນແລ້ວໄຮ່ ອັນນີ້ກໍກ່ຽວແຕ່ວານນີ້ບໍ່ທັນແລ້ວ ແມ່ເພິ່ນກໍລົງມາກ່ຽວກ່ອນ ລົງມາແຕ່ເດິກໆ ລົງມາແຕ່ບໍ່ທັນແຈ້ງ. ລົ້ມນຳ ກ່ຽວບໍ່ທັນ ເຂົ້ານ້ຳ. ກ່ຽວລົງມາແຕ່ເດິກໆ. ເອົາ ສຳລັບຄລິບນີ້ກະຈົບໄປສ່ຳນີ້ກ່ອນເນາະ ຊິກ່ຽວເຂົ້າເນາະ ບໍ່ມີຄົນຈັບກ້ອງ ຈັບເອງ ກະເລີຍຊິຈົບຄລິບກ່ອນພີ່ນ້ອງ ກ່ຽວເຂົ້າ. ຝາກເຂົ້າມາເບິ່ງ ເຂົ້າມາຊົມແດ່ເດີ.